ໂດຍໄດ້ຮັບການມອບໝາຍຈາກປະທານອົງການກວດກາແຫ່ງລັດ, ຂ້າພະເຈົ້າຂໍຕາງໜ້າໃຫ້ອົງການກວດກາແຫ່ງລັດ, ຊຶ່ງກ່ອນອື່ນກໍຂໍສະແດງຄວາມຂອບໃຈເປັນຢ່າງສູງມາຍັງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນຕໍ່ບົດລາຍງານຂອງປະທານອົງການກວດກາແຫ່ງລັດທີ່ໄດ້ລາຍງານຜ່ານມານັ້ນ. ກະຊັ້ນຂໍອະນຸຍາດຊີ້ແຈງບາງປະເດັນ, ບາງບັນຫາທີ່ສະມາຊິກສະພາແຫ່ງຊາດໄດ້ມີຄຳເຫັນ. ບັນຫາທີໜຶ່ງນີ້ກ່ຽວກັບການຜັນຂະຫຍາຍມາດຕາ 28 ວ່າດ້ວຍການແຈ້ງຊັບສິນທີ່ກຳນົດຢູ່ໃນກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງຫັ້ນ. ມາຮອດປັດຈຸບັນກະ ພາຍຫຼັງທີ່ອົງການກວດກາແຫ່ງລັດໄດ້ຂຶ້ນກັບການຊີ້ນຳຂອງປະທານປະເທດຫັ້ນ, ກໍອົງການກວດກາແຫ່ງລັດກໍໄດ້ສຸມໃສ່ພະຍາຍາມປັບປຸງດຳລັດຂອງລັດຖະບານວ່າດ້ວຍການແຈ້ງຊັບສິນຂອງພະນັກງານລັດຖະກອນ ເພື່ອເຮັດໃຫ້ບາງເນື້ອໃນໃຫ້ມີຄວາມຊັດເຈນຈະແຈ້ງເຂົ້າຕື່ມ. ເຊິ່ງໃນໄລຍະຜ່ານມາ ທີ່ເຮົາກໍໄດ້ເຊີນບັນດາກະຊວງອົງການ ແລະກະໄດ້ລົງໄປທາບທາມຢູ່ທ້ອງຖິ່ນ ເພື່ອເຮັດໃຫ້ເນື້ອໃນຈິດໃຈດັ່ງກ່າວຫັ້ນຄົບຖ້ວນສົມບູນ ແລະສາມາດຈັດຕັ້ງປະຕິບັດໄດ້, ໂດຍສະເພາະລະແມ່ນບັນຫາການແຈ້ງຊັບສິນແບບເປີດເຜີຍເນາະ, ແບບເປີດເຜີຍ. ຢູ່ໃນແບບເປີດເຜີຍນີ້ ທີ່ເຮົາກຳນົດມີສອງຮູບແບບ, ຮູບແບບໜຶ່ງລະແມ່ນແບບຟອມການແຈ້ງຊັບສິນຂອງພະນັກງານລັດຖະກອນທຸກຂັ້ນ ແມ່ນຜ່ານຢູ່ໃນຄະນະພັກ ຫຼືວ່າຄະນະໜ່ວຍພັກ. ຮູບແບບທີສອງລະແມ່ນເອົາຕິດໃສ່ຫໍຂ່າວຂອງກະຊວງອົງການຂອງຕົວເອງຫັ້ນແຫຼະ ເພື່ອໃຫ້ພະນັກງານລັດຖະກອນຕິດຕາມກວດກາເບິ່ງວ່າ ບັນດາທ່ານເຫຼົ່ານັ້ນຫັ້ນແຈ້ງຊັບສິນຖືກກັບຕົວຈິງ ຫຼືບໍ່ຖືກຕົວຈິງ. ອັນນີ້ເປັນສອງຮູບແບບທີ່ວ່າທີ່ເຮົາໄດ້ກຳນົດເຂົ້າຕື່ມຢູ່ໃນຮ່າງນິຕິກຳທີ່ຈະສະເໜີທ່ານປະທານປະເທດເຊັນ ເພື່ອປະກາດໃຊ້. ສ່ວນວ່າບັນດາເນື້ອໃນຂໍ້ກຳນົດທີ່ກຳນົດໃນຂໍ້ກຳນົດຫັ້ນແມ່ນປະທານອົງການກວດກາແຫ່ງລັດຈະເປັນຜູ້ລົງລາຍເຊັນເນາະ. ອັນນີ້ກໍເປັນຈຸດໜຶ່ງຂໍລາຍງານຕໍ່ທາງກອງປະຊຸມສະພາແຫ່ງຊາດ. ອັນບັນຫາທີສອງ ອີງໃສ່ກົດໝາຍວ່າດ້ວຍການກວດກາລັດສະບັບປັບປຸງປີ 2022 ນີ້ ເຊິ່ງກຳນົດກ່ຽວກັບການສະຫຼຸບຜົນການກວດກາຫັ້ນ ຢູ່ໃນມາດຕາ 20 ຂໍ້ທີ 2 ກໍໄດ້ກຳນົດລະອຽດ ເພື່ອເຮັດໃຫ້ການສະຫຼຸບຜົນຂອງການກວດການີ້ມີເນື້ອໃນຊັດເຈນ, ສາມາດຕີລາຄາໄຈ້ແຍກໃຫ້ລະອຽດຈະແຈ້ງ ກ່ຽວກັບການລະເມີດກົດໝາຍ ລະບຽບການທີ່ກ່ຽວຂ້ອງຂອງເປົ້າໝາຍທີ່ຖືກກວດກາຫັ້ນ ແລະ ພ້ອມດຽວກັນນັ້ນ ໄທເຮົາກໍຈັດລະດັບຄວາມຮັບຜິດຊອບຕໍ່ການກະທຳຜິດ ແລະ ຄວາມເສຍຫາຍ ຕາມກໍລະນີເບົາ ຫຼື ໜັກ ແລະ ພ້ອມດຽວກັນນັ້ນ ຖ້າວ່າແມ່ນກໍລະນີເບົາ ໄທເຮົາກໍໄດ້ສະເໜີວ່າພະນັກງານ ຫຼືວ່າລັດຖະກອນຜູ້ນັ້ນນີ້ແມ່ນຂຶ້ນກັບສູນກາງຄຸ້ມຄອງ ຫຼື ຂຶ້ນກັບກະຊວງອົງການ ຫຼືວ່າທ້ອງຖິ່ນຄຸ້ມຄອງ. ຖ້າວ່າຂຶ້ນກັບກະຊວງອົງການ ຫຼື ທ້ອງຖິ່ນຄຸ້ມຄອງ ໄທເຮົາກໍມອບໃຫ້ທາງຄະນະນຳຢູ່ຫັ້ນເປັນຜູ້ແກ້ໄຂຕາມແຕ່ລະກໍລະນີ. ຖ້າວ່າກໍລະນີໜັກ ແລະ ໄທເຮົາກໍໄດ້ດຳເນີນຕາມກົດໝາຍເນາະ, ດຳເນີນການຕາມກົດໝາຍກໍຄືດຳເນີນຄະດີ. ກ່ຽວກັບບັນຫາຕົວເລກຈຳນວນໜຶ່ງ ທີ່ໄດ້ລາຍງານຢູ່ໃນບົດລາຍງານຂອງປະທານອົງການກວດກາແຫ່ງລັດນັ້ນ ກໍເຫັນວ່າມີຕົວເລກຈຳນວນໜຶ່ງທີ່ໄດ້ສ່ອງແສງໃຫ້ເຫັນການລະເມີດກົດໝາຍ ແລະ ພ້ອມດຽວກັນນັ້ນ ໄທເຮົາກໍໄດ້ດຳເນີນການແກ້ໄຂທາງບໍລິຫານແດ່ ແລະ ກໍດຳເນີນການສືບສວນສອບສວນຕາມກົດໝາຍທີ່ໄດ້ອະນຸຍາດ. ຜ່ານມາກໍເຫັນວ່າມັນບໍ່ທັນໄດ້ໝົດທຸກເປົ້າໝາຍ ເພາະປັດຈຸບັນນີ້ກໍຍັງຄະດີຈຳນວນຫຼາຍສົມຄວນທີ່ເຮົາຍັງສືບຕໍ່ດຳເນີນການສືບສວນສອບສວນ ເພາະວ່າບັນຫາການສໍ້ລາດບັງຫຼວງ ຫຼືວ່າບັນຫາການລະເມີດກົດໝາຍຂອງພະນັກງານລັດຖະກອນຂອງໄທເຮົາຈຳນວນ ມັນບໍ່ແມ່ນຜູ້ດຽວເດ້. ເວລາສືບສວນສອບສວນນີ້ມັນລະເຊື່ອມໄປຫາຫຼາຍຄົນອີກ ເພາະສະນັ້ນລະມັນໄດ້ໃຊ້ເວລາຖືວ່າດົນສົມຄວນຕໍ່ແຕ່ລະກໍລະນີຄະດີຫັ້ນ ກະຊັ້ນລະເຮັດໃຫ້ການດຳເນີນຂອງໄທເຮົານີ້ ໄປກະບໍ່ທັນໄດ້ສຳເລັດ, ບໍ່ທັນໄດ້ສຳເລັດ. ສ່ວນວ່າການໄຈ້ແຍກ ແລະ ສັງລວມຜົນການກວດກາມາຮອດປັດຈຸບັນນີ້ ມີເທົ່າໃດ, ໄດ້ຮັບການແກ້ໄຂເທົ່າໃດ, ພ້ອມທັງຈັດລະດັບຄວາມສຳຄັນໃນການແກ້ໄຂ. ເຊິ່ງວ່າບັນຫາດັ່ງກ່າວນີ້ ພວກຂ້າພະເຈົ້າກໍໄດ້ລົງສົມທົບກັບພາກສ່ວນກ່ຽວຂ້ອງ ເພື່ອເອກະພາບທາງດ້ານຕົວເລກ, ເພາະວ່າຄືບັນດາທ່ານສະມາຊິກສະພາ ຮູ້ນຳກັນແຫຼະ ໂຄງການຫຼາຍໂຄງການມັນເກີດມາຫຼາຍສະໄໝ. ກະຊັ້ນໃນເວລາຈະດຳເນີນການແກ້ໄຂນີ້ ກະມັນຫຍຸ້ງຍາກກ່ຽວກັບບັນຫາການຊອກເອກະສານຕ່າງໆເນາະ, ນັບທັງຜູ້ມາຮັບໜ້າທີ່ໃໝ່ແດ່ ກະຍັງບໍ່ທັນຮູ້ວ່າໂຄງການນີ້ມັນເກີດຂຶ້ນຢູ່ໃນປີໃດ ສະໄໝໃດ. ກະຊັ້ນເພິ່ນກະຂໍເວລາໃນການສຶກສາຕື່ມເພື່ອເອກະພາບທາງດ້ານຂໍ້ມູນລະຫວ່າງເບື້ອງທ້ອງຖິ່ນ ກໍຄືເບື້ອງກະຊວງອົງການກັບອົງການກວດກາແຫ່ງລັດ ເພື່ອເອກະພາບວ່າ ກໍລະນີໃດຈະແມ່ນຮອດສະພາແຫ່ງຊາດ ຫຼື ກໍລະນີໃດແມ່ນທ້ອງຖິ່ນ ຫຼືວ່າກະຊວງອົງການເປັນຜູ້ແກ້ໄຂ. ອັນນີ້ກະເອກະພາບກັບຄຳເຫັນຂອງທາງສະມາຊິກສະພາແຫ່ງຊາດ ໄດ້ມີຄຳເຫັນຕໍ່ບົດລາຍງານຂອງທາງອົງການກວດກາແຫ່ງລັດນັ້ນ. ສ່ວນວ່າປະສິດທິຜົນໃນການແຈ້ງຊັບສິນນີ້ ອັນນີ້ນີ້ ອັນທີໜຶ່ງລະແມ່ນໄທເຮົານຳໃຊ້ການແຈ້ງຊັບສິນນີ້ ໃນເວລາພະນັກງານຜູ້ນັ້ນຖືກດຳເນີນຄະດີ ລະແມ່ນໄທເຮົາໄດ້ຂໍອະນຸຍາດເປີດແບບຟອມການແຈ້ງຊັບສິນຂອງພະນັກງານດັ່ງກ່າວ. ຍົກຕົວຢ່າງວ່າບັນຫາການແຈ້ງຊັບສິນນີ້ ພະນັກງານທີ່ຂຶ້ນກັບສູນກາງຄຸ້ມຄອງຫັ້ນ ລະແມ່ນແບບຟອມດັ່ງກ່າວ ລະແມ່ນອົງການກວດກາແຫ່ງລັດເປັນຜູ້ຄຸ້ມຄອງ. ສ່ວນວ່າຫຼຸດລົງໄປຫັ້ນ ທີ່ຂຶ້ນກັບຄວາມຮັບຜິດຊອບຂອງກະຊວງອົງການ ແລະ ທ້ອງຖິ່ນ ແມ່ນກະຊວງອົງການ ແລະ ທ້ອງຖິ່ນເປັນຜູ້ຄຸ້ມຄອງ ແລະ ປົກປັກຮັກສາ. ກະຊັ້ນກໍລະນີທີ່ເຮົານຳໃຊ້ແບບຟອມແຈ້ງຊັບສິນນີ້ ລະແມ່ນຄືຂ້າພະເຈົ້າໄດ້ສະເໜີ ກໍລະນີທີ່ມີການດຳເນີນຄະດີ ກໍຄືອອກຄຳສັ່ງເປີດການສືບສວນສອບສວນ ທີ່ເຮົາຈະຂໍອະນຸຍາດທາງເທິງເພື່ອເປີດ ເພື່ອກວດກາຄືນວ່າການແຈ້ງຊັບສິນໃນເວລານັ້ນ ກັບຊັບສິນທີ່ມີຕົວຈິງໃນປັດຈຸບັນ ສົມດຸນກັນຫຼືບໍ່ ດຸ່ນດ່ຽງກັນຫຼືບໍ່ເນາະ ເພື່ອເຮັດໃຫ້ບັນຫາຕ່າງໆ ບັນຫາທີ່ມັນຕິດພັນກັບບັນຫາການຍັກຍອກສໍ້ໂກງບໍ່ ການສວຍໃຊ້ໜ້າທີ່ຕຳແໜ່ງຕ່າງໆຫັ້ນ ເພື່ອເວລາສົ່ງສຳນວນຄະດີໃຫ້ໄອຍະການຖະແຫຼງໃຫ້ສານຕັດສິນ ເພື່ອໃຫ້ມັນຊັດເຈນຂຶ້ນຕື່ມ ເພື່ອເຮັດໃຫ້ການຮັບປະກັນໃນການເກັບກູ້ຊັບສິນນັ້ນໃຫ້ມັນຄົບຖ້ວນຕາມຕົວເລກທີ່ໄດ້ຕົກເຮ່ຍເສຍຫາຍໄປຫັ້ນ. ອັນທີສອງລະແມ່ນກວດກາລົງເລິກຄວາມຮັບຜິດຊອບຂອງພະນັກງານລັດຖະກອນຕະຫຼອດໄລຍະ 5 ປີ. ເບິ່ງຄືວ່າຕົວເລກນີ້ມັນມີໜ້ອຍ, ທີ່ຈິງແທ້ນີ້ ປັດຈຸບັນນີ້ໄທເຮົາກໍເລັ່ງໃສ່ກວດກາຄວາມຮັບຜິດຊອບໜ້າທີ່ການເມືອງເນາະ. ຜ່ານມານີ້ໄທເຮົາກວດແຕ່ເປົ້າໝາຍຜູ້ທີ່ລະເມີດ. ກະຊັ້ນປັດຈຸບັນນີ້ນີ້ຖືວ່າໄທເຮົາກວດກາຄວາມຮັບຜິດຊອບ ກໍຄືພະນັກງານການນຳທີ່ຄຸ້ມຄອງພະນັກງານຜູ້ນັ້ນນັ້ນ. ເວົ້າເລື່ອງກວດກາຄວາມຮັບຜິດຊອບໜ້າທີ່ການເມືອງຂອງຜູ້ກ່ຽວນະ ເປັນຫຍັງຈະຄ່ອຍປ່ອຍປະໃຫ້ພະນັກງານທີ່ຂຶ້ນກັບການຄຸ້ມຄອງຂອງຕົວເອງຫັ້ນ ລະເມີດກົດໝາຍ ລະເມີດລະບຽບການກ່ຽວຂ້ອງຫັ້ນນະ. ອັນນີ້ແມ່ນໄທເຮົາໄດ້ດຳເນີນການກວດກາຄືແນວນັ້ນ ໃນໄລຍະຜ່ານມາ ເລັ່ງໃສ່ກວດກາຄວາມຮັບຜິດຊອບ ມັນບໍ່ສະເພາະແຕ່ກວດກາຕໍ່ບຸກຄົນທີ່ລະເມີດກົດໝາຍຫັ້ນ ກວດກາຂັ້ນເທິງຂອງບຸກຄົນດັ່ງກ່າວພ້ອມອີກນະ ເຖິງຄວາມຮັບຜິດຊອບໜ້າທີ່ການເມືອງ. ສ່ວນວ່າກວດກາລົງເລິກທາງດ້ານລາຍຮັບງົບປະມານຂອງພາກສ່ວນອາກອນ ແລະ ດ່ານສາກົນ ແລະ ສືບຕໍ່ກວດກາການຊົດເຊີຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກສັນເຂື່ອນແຕກຢູ່ແຂວງອັດຕະປືນີ້. ທີ່ຈິງແທ້ບັນຫາດັ່ງກ່າວນີ້ ໂຕການນຳໃຊ້ເງິນຊົດເຊີຍໃຫ້ປະຊາຊົນຕ່າງໆນີ້ ພວກຂ້າພະເຈົ້າກໍໄດ້ແຕ່ງທີມງານເພື່ອສົມທົບກັບທ້ອງຖິ່ນໃນການຕິດຕາມກວດກາການຄຸ້ມຄອງການນຳໃຊ້ເງິນກອງທຶນດັ່ງກ່າວ ແມ່ນຖືກເປົ້າໝາຍ ຫຼື ບໍ່ຖືກເປົ້າໝາຍ. ແຕ່ເຮົາກໍໄດ້ມີອັນສະຫຼຸບເພື່ອລາຍງານທາງເທິງ, ມີບາງຫ່ວງນຳໃຊ້ບໍ່ຖືກເປົ້າໝາຍ, ມີບາງຫ່ວງແມ່ນນຳໃຊ້ຖືກ. ກະຊັ້ນຢູ່ໃນຈຸດນີ້ ແຕ່ເຮົາກໍໄດ້ສົມທົບ ແລະ ກໍໄດ້ມອບໃຫ້ທາງເບື້ອງທ້ອງຖິ່ນນີ້ສືບຕໍ່ລົງເລິກກວດກາຕໍ່ພະນັກງານທີ່ຂຶ້ນກັບການຄຸ້ມຄອງຂອງເພິ່ນຫັ້ນ ທີ່ເພິ່ນຮັບຜິດຊອບໃນການເບີກຈ່າຍເງິນຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຫັ້ນ. ອັນນີ້ໄທເຮົາກໍຍັງໄດ້ສືບຕໍ່ຕິດຕາມວ່າທ້ອງຖິ່ນເພິ່ນໄດ້ມີການແກ້ໄຂຄືແນວໃດ ບັນຫາທີ່ໜຶ່ງລະແມ່ນນຳໃຊ້ຫ່ວງເງິນຈຳນວນໜຶ່ງທີ່ບໍ່ຖືກຕາມເປົ້າໝາຍ, ຈຳນວນໜຶ່ງແມ່ນຖືກເນາະ. ອັນນີ້ກໍແມ່ນໜ້າວຽກອັນໜຶ່ງທີ່ວ່າໄທເຮົາໄດ້ຕິດຕາມ. ບັນຫາໜຶ່ງຕື່ມລະແມ່ນກວດກາພົບເຫັນຫຼາຍ ແຕ່ການເກັບກູ້ຊັບສິນນີ້ໃຫ້ລັດນີ້ຍັງເຮັດໄດ້ໜ້ອຍ. ອັນນີ້ຂ້າພະເຈົ້າກໍເອກະພາບກັບຄຳເຫັນຂອງບັນດາທ່ານສະມາຊິກສະພາແຫຼະ. ຕົວເລກແຕ່ລະປີທີ່ລາຍງານນີ້ ຜົນເສຍຫາຍນີ້ຈຳນວນຫຼາຍ, ຈຳນວນຫຼາຍອີ່ຫຼີ, ແຕ່ວ່າການເກັບກູ້ຂອງໄທເຮົານີ້ນະ ໄດ້ໜ້ອຍ. ຂ້າພະເຈົ້າຂໍຄຳເຫັນຊີ້ນຳຈາກທາງກອງປະຊຸມ ເພື່ອຊີ້ນຳ ແລະ ສະໜັບສະໜູນຕື່ມ ລະແມ່ນອັນທີໜຶ່ງ ລະແມ່ນຜ່ານມານີ້ ໃນເວລາເຮົາອອກຄຳສັ່ງເປີດການສືບສວນສອບສວນນີ້ ເຮົາອາຍັດຊັບສິນຈຳນວນໜຶ່ງ, ຈຳນວນຫຼາຍເດ້ ແຕ່ເຮົາອາຍັດ ນັບແຕ່ດິນດອນຕອນຫຍ້າຕ່າງໆນີ້ແຫຼະ, ນັບທັງເຮືອນຊານບ້ານຊ່ອງຕ່າງໆ, ນັບທັງພາຫະນະ. ແລະ ຢາກສະເໜີທີ່ປະຊຸມວ່າ ອັນທີ່ພວກເຮົາພົບເຫັນຫຼາຍລະແມ່ນ ເວລາພະນັກງານທີ່ມີປາກົດການສໍ້ລາດບັງຫຼວງ ອັນທີ່ເຮົາເຫັນລະແມ່ນ ໜຶ່ງລະແມ່ນຊື້ດິນ, ສອງລະແມ່ນຊື້ວັດຖຸມີຄ່າ, ອັນທີສາມລະປຸກເຮືອນ ແລະ ຊື້ພາຫະນະ ແລະ ອີກ 50% ນີ້ ຫຼິ້ນກິນຟຸມເຟືອຍ ແລະ ຫຼິ້ນການພະນັນທາງອອນລາຍ. ອັນນີ້ເສຍຫາຍຫຼາຍ. ກະຊັ້ນເວລາເກັບກູ້ຜ່ານມານີ້ ທີ່ເຄີຍປະຕິບັດຜ່ານມານີ້ ເຮົາລະມັກປະຕິບັດ ໜຶ່ງລະແມ່ນຊັບສິນໃດທີ່ບໍ່ກ່ຽວພັນກັບການສໍ້ລາດບັງຫຼວງ ສົ່ງຄືນ. ໂຕນີ້ລະທີ່ແທ້ເຮົາບໍ່ສາມາດເກັບກູ້ໄດ້ ສົ່ງຄືນຫຼາຍເດ້. ຍົກຕົວຢ່າງວ່າຄືອາຍັດໃບຕາດິນມານີ້ ຈຳນວນ 20 ໃບ 30 ໃບນີ້ນະ ໄດ້ສົ່ງຄືນເບິດເນາະ. ຊັບສິນໃດທີ່ບໍ່ກ່ຽວພັນກັບການສໍ້ລາດບັງຫຼວງ ຫຼື ຊັບສິນໃດທີ່ເກີດກ່ອນການສໍ້ລາດບັງຫຼວງ. ເພາະສະນັ້ນຢູ່ໃນຈຸດນີ້ນີ້ ຂ້າພະເຈົ້າຂໍແລກປ່ຽນ ແລະ ຂໍຄຳເຫັນຊີ້ນຳຕື່ມ ເພື່ອເຮັດແນວໃດການເກັບກູ້ຊັບສິນທີ່ຕົກເຮ່ຍເສຍຫາຍ ຫຼືວ່າຄວາມຮັບຜິດຊອບຂອງຜູ້ທີ່ລະເມີດກົດໝາຍນີ້ ມີຄວາມຮັບຜິດຊອບສູງຂຶ້ນຕື່ມ. ອັນທີໜຶ່ງລະແມ່ນ ຊັບສິນໃດທີ່ເປັນສິນສົມສ້າງຫັ້ນນະ ຂ້າພະເຈົ້າວ່າທາງດ້ານກົດໝາຍນີ້ອະນຸຍາດແທ້. ຊັບສິນທີ່ເປັນສິນສົມສ້າງຂອງຜູ້ກະທຳຜິດຫັ້ນນະ ຄວນນຳໃຊ້ເອົາຊັບສິນໂຕນັ້ນ, ຄວນເກັບຄືນຊັບສິນໂຕນັ້ນທີ່ເປັນພູດຂອງຜູ້ກະທຳຜິດ ຫຼື ຊັບສິນໃດທີ່ເປັນຊັບເດີມຂອງຜູ້ກະທຳຜິດຫັ້ນນະ ກະຕ້ອງໄດ້ເອົາມາໃຊ້ແທນຄືນໃຫ້ລັດ. ຖ້າເຮົາບໍ່ເຮັດສອງອັນນີ້ນີ້ ຂ້າພະເຈົ້າຄິດວ່າແຕ່ລະປີນີ້ກະຍັງຊິເຫັນຕົວເລກການເກັບກູ້ນີ້ໄດ້ໜ້ອຍຄືເກົ່າເນາະ. ເພາະວ່າຜ່ານມາຄືຂ້າພະເຈົ້າສະເໜີແຫຼະ ແຕ່ເຮົາເຄີຍປະຕິບັດແລ້ວແມ່ນ ຊັບສິນໃດທີ່ເກີດຂຶ້ນກ່ອນການກະທຳຜິດ ໃຫ້ເຮົາສົ່ງຄືນເບິດເດ້. ຂ້າພະເຈົ້າຍົກຕົວຢ່າງກໍລະນີສານຕັດສິນປີກາຍນີ້ 41 ຕື້ ເຮົາເສຍຫາຍໄປລ້າໆເດ້ 41 ຕື້ ເກັບກູ້ບໍ່ໄດ້. ສານຕັດສິນແລ້ວໃຫ້ເກັບກູ້ ແຕ່ມັນເກັບກູ້ບໍ່ໄດ້. ຍ້ອນຫຍັງ? ອັນທີໜຶ່ງລະ ໃນເວລາທີ່ເຮົາດຳເນີນການກວດກາ ບໍ່ທັນໄດ້ເປີດການສືບສວນສອບສວນ, ຜູ້ກ່ຽວເຈັບກະທັນຫັນ ເຂົ້າຫ້ອງ ICU 2 ອາທິດຕໍ່ມາເສຍຊີວິດ. ນີ້ເງິນ 41 ຕື້ ຜູ້ກ່ຽວເອົາໄປ. ແລະ ຖ້າເຮົາລົງກວດຊັບສິນ, ຊັບສິນມີຫຼາຍ, ຊັບສິນມີຫຼາຍ ແຕ່ບໍ່ໄດ້ອອກຊື່ຜູ້ກ່ຽວ. 50% ລະແມ່ນອອກຊື່ເມຍ ແລະ ລູກຜູ້ທີໜຶ່ງ, 50% ອີກແມ່ນອອກຊື່ເມຍ ແລະ ລູກຜູ້ທີສອງ, ຖືວ່າເບິດ ເກັບກູ້ບໍ່ໄດ້. ເພາະຂ້າພະເຈົ້າກໍພະຍາຍາມປຶກສາກັບຜູ້ຊ່ຽວຊານທາງດ້ານກົດໝາຍວ່າ ຖ້າເຮົາຈະເຮັດໄດ້ຄືແນວໃດ ເພື່ອເກັບກູ້ຄືແນວໃດ. ລົດຫຼູນີ້ເປັນສິບໆຄັນເດ້ ພວກເຂົາເຈົ້າອາຍັດມາໄດ້ເບິດ. ດິນຄືກັນ ແຕ່ສຸດທ້າຍເຮົາກໍສົ່ງຄືນ ເຫັນບໍ່? ເຮົາເສຍໄປແລ້ວເດ້ 41 ຕື້ ເກັບກູ້ບໍ່ໄດ້. ມັນກໍເປັນຕົວເລກທີ່ຢູ່ໃນບົດລາຍງານຂອງທ່ານປະທານອົງການກວດກາແຫ່ງລັດ. ອັນນີ້ເປັນຕົວເລກໜຶ່ງ. ເພາະສະນັ້ນແຫຼະ ພວກຂ້າພະເຈົ້າຈຶ່ງຄ່ອຍມາຄົ້ນຄວ້າວ່າ ຖ້າເຮົາຍັງເຮັດແບບຮູບການເກົ່ານີ້ນະ ມັນກໍຍັງຊິເປັນຕົວເລກທີ່ເຮົາເກັບກູ້ບໍ່ໄດ້ຕາມຕົວເລກຜົນເສຍຫາຍ ຫຼືວ່າຕາມຄຳຕັດສິນທີ່ໃຊ້ໄດ້ເດັດຂາດຂອງສານ. ຫັ້ນນະ ຢູ່ໃນຈຸດນີ້ແຫຼະ ແຕ່ພວກຂ້າພະເຈົ້າກໍພະຍາຍາມວ່າເຮັດແນວໃດເພື່ອເຮັດໃຫ້ການເກັບກູ້ຊັບສິນ ຖ້າວ່າເຮົາເຮັດໄດ້ໃນສອງຂໍ້ ຂ້າພະເຈົ້າວ່າ ໜຶ່ງແມ່ນສິນສົມສ້າງ, ສອງແມ່ນກວດກາເບິ່ງຊັບເດີມຂອງຜູ້ກະທຳຜິດເນາະ. ໃນກໍລະນີວ່າທັງຜົວທັງເມຍລະແມ່ນຮ່ວມກັນເຮັດຜິດ ແມ່ນສິນສົມສ້າງຕ້ອງໄດ້ເອົາມາຮັບຜິດຊອບທັງເບິດເລີຍເນາະ ຄືທີ່ເຮົາຮູ້ນຳກັນແຫຼະ. ດຽວນີ້ກະແສສັງຄົມນີ້ແຮງຫຼາຍ ຄືພວກຂ້າພະເຈົ້າພາພະນັກງານໄປຝຶກອົບຮົມວຽກງານຕ້ານສໍ້ລາດບັງຫຼວງນີ້ ກໍພະຍາຍາມບໍ່ໃຫ້ລົງຂ່າວ. ມັນກໍມີທັງຄຳເຫັນດ້ານລົບດ້ານບວກເນາະ ຄືບັນດາທ່ານອາດຈະໄດ້ຕິດຕາມເລີຍ ເຫັນບໍ່? ຫຼາຍຄຳເຫັນກໍວ່າ ຈັກໄປຮຽນເຮັດຫຍັງ ມາແລ້ວປະຕິບັດບໍ່ໄດ້ ເຫັນບໍ່? ພວກຂ້າພະເຈົ້າກໍພະຍາຍາມບໍ່ອອກຂ່າວ ເຫັນບໍ່? ອອກຂ່າວ. ກະຊັ້ນແຫຼະ ຂໍຄຳເຫັນຕໍ່ທາງທີ່ກອງປະຊຸມ ເພື່ອມີຄຳເຫັນຊ່ວຍໃຫ້ເຮົາຕື່ມໃນພາກປະຕິບັດ. ມັນປະຕິບັດໄດ້ຍາກ. ຖ້າວ່າເຮົາຊິໄປເກັບກູ້ ຄືພວກຂ້າພະເຈົ້າດຽວນີ້ອາຍັດພາຫະນະຈຳນວນຫຼາຍສົມຄວນເດ້. ຍົກຕົວຢ່າງວ່າລົດລາຄາແພງໆ ຂໍອະນຸຍາດ 200,000 300,000 ຫຼຽນ ລົດຫຼູ ເຂົາໃຊ້ໄປລະ 2-3 ປີ ແຕ່ເວລາມາຂາຍມາປະມູນ ມັນບໍ່ໄດ້ຮອດ 50% ຊ້ຳ. ບັດນີ້ລົດເຂົາໃຊ້ມາແລ້ວເດ້. ກະຊັ້ນເຮັດໃຫ້ການເກັບກູ້ຂອງໄທເຮົານີ້ ມັນບໍ່ໄດ້ຕາມຕົວເລກທີ່ຕົກເຮ່ຍເສຍຫາຍຫັ້ນ. ອັນນັ້ນຂໍອະນຸຍາດຊີ້ແຈງບາງປະເດັນທີ່ວ່າໄທເຮົາໄດ້ດຳເນີນການກວດກາ, ດຳເນີນການເກັບກູ້ຕາມທີ່ກົດໝາຍໄດ້ກຳນົດ. ໄທເຮົາກໍໄດ້ຕິດຕາມພາຍຫຼັງສານຕັດສິນໃຊ້ໄດ້ເດັດຂາດແລ້ວ, ຕິດຕາມທາງຫ້ອງການປະຕິບັດ ເພື່ອຊຸກຍູ້ການເກັບກູ້ບັນຫາຊັບສິນຕ່າງໆ. ບັນຫາໜຶ່ງຕື່ມນີ້ລະແມ່ນເວົ້າເລື່ອງການເປີດເຜີຍຂໍ້ມູນນີ້. ທີ່ຈິງແທ້ນີ້ ໃນໄລຍະຜ່ານມານີ້ ໄທເຮົາກໍຍັງລໍຖ້າຄຳຕັດສິນທີ່ໃຊ້ໄດ້ເດັດຂາດ ຈຶ່ງຄ່ອຍສາມາດເປີດເຜີຍໄດ້ຂໍ້ມູນ. ເພາະວ່າຄືຂ້າພະເຈົ້າໄດ້ສະເໜີເບື້ອງຕົ້ນຫັ້ນແຫຼະ ຂໍ້ມູນມັນເຊື່ອມໂຍງໄປຫາຫຼາຍພາກສ່ວນ. ກະຊັ້ນເພື່ອເຮັດໃຫ້ຂໍ້ມູນຊັດເຈນນີ້ ພວກຂ້າພະເຈົ້າກໍລໍຖ້າຄຳຕັດສິນຂອງສານອອກມາ ແລະ ໄທເຮົາຈັ່ງຄ່ອຍສາມາດລົງຂ່າວເພື່ອເປີດເຜີຍ ຫຼືວ່າເຜີຍແຜ່ໃຫ້ທາງສັງຄົມໄດ້ຮັບຮູ້ວ່າຜ່ານມານີ້ ພາກລັດເຮົາໄດ້ເອົາໃຈໃສ່ຄືແນວໃດ ໃນການດຳເນີນຄະດີຕໍ່ພາກສ່ວນ ຫຼືວ່າບຸກຄົນທີ່ມີປາກົດການລະເມີດກົດໝາຍສໍ້ລາດບັງຫຼວງຫັ້ນ. ອັນໜຶ່ງຕື່ມລະແມ່ນເວົ້າເລື່ອງການແກ້ໄຂຜົນຂອງການກວດກາ, ເຊິ່ງວ່າຜ່ານມານີ້ທາງສະມາຊິກສະພາກໍໄດ້ຍົກບັນຫາຫຼາຍວ່າການກວດກາທີ່ເຮົານີ້ເຫັນປາກົດການລະເມີດກົດໝາຍນີ້ຫຼາຍ, ແຕ່ວ່າການແກ້ໄຂນີ້ໄດ້ໜ້ອຍຫຼາຍ. ຍ້ອນວ່າຜ່ານມານີ້ໄທເຮົາມອບໃຫ້ຄະນະນຳຂອງພາກສ່ວນກ່ຽວຂ້ອງນັ້ນດຳເນີນການແກ້ໄຂ ແລະ ພວກເຮົາລົງຕິດຕາມຊຸກຍູ້ການແກ້ໄຂຜົນຂອງການກວດກາ. ບາງກໍລະນີກໍແກ້ໄຂຖືກຕາມຜົນການກວດກາ, ບາງກໍລະນີກໍແກ້ໄຂບໍ່ຖືກ. ເລື່ອງການປະຕິບັດກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ມີບາງກໍລະນີຜິດສະຖານດຽວກັນ, ບາງພາກສ່ວນກໍແກ້ໄຂຕາມກົດໝາຍເຂັ້ມງວດແທ້, ແຕ່ບາງພາກສ່ວນກໍໄປແກ້ທາງບໍລິຫານ, ຜິດໃນສະຖານດຽວກັນ ຄືກັນເລີຍ. ຍົກຕົວຢ່າງຄືແນວນັ້ນ. ອັນນີ້ພວກຂ້າພະເຈົ້າກໍໄດ້ສົມທົບກັບພາກສ່ວນກ່ຽວຂ້ອງເພື່ອດຳເນີນການແກ້ໄຂຄືນໃໝ່ໃຫ້ມັນຖືກຕາມກົດໝາຍເນາະ. ກະຊັ້ນລະມັນມີອັນສົມທຽບເນາະ, ສົມທຽບວ່າພາກສ່ວນນີ້ຄືປະຕິບັດເຂັ້ມງວດ, ບາງພາກສ່ວນນັ້ນຄືປະຕິບັດບໍ່ເຂັ້ມງວດ. ມັນລະກົດໝາຍດຽວກັນ, ແຕ່ການຈັດຕັ້ງປະຕິບັດນີ້ບໍ່ທັນເອກະພາບດຽວ. ສ່ວນວ່າການກວດກາບັນດານິຕິກຳທີ່ລັດຖະບານໄດ້ປະກາດໃຊ້ນີ້ ຜ່ານມາໃນເວລາທີ່ເຮົາດຳເນີນການກວດການີ້ ໄທເຮົາກໍໄດ້ອີງໃສ່ ໜຶ່ງລະແມ່ນກົດໝາຍ, ສອງລະແມ່ນພາລະບົດບາດສິດໜ້າທີ່ຂອງພາກສ່ວນກ່ຽວຂ້ອງຫັ້ນ ວ່າແມ່ນການນຳໃຊ້ສິດໜ້າທີ່ຕ່າງໆຫັ້ນ ຢູ່ໃນກອບຂອງກົດໝາຍ ຫຼືວ່າດຳລັດຂອງນາຍົກລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພາກສ່ວນກ່ຽວຂ້ອງຫຼືບໍ່. ອັນນີ້ໄທເຮົາໄດ້ສົມທຽບຄືແນວນັ້ນ. ນອກຈາກນັ້ນ ພວກເຮົາກໍຍັງໄດ້ກວດວ່າ ການຄຸ້ມຄອງພະນັກງານທີ່ຂຶ້ນກັບຕົວເອງຮັບຜິດຊອບຫັ້ນ ໄດ້ມີການຕິດຕາມກວດກາຫຼືບໍ່ ການເຄື່ອນໄຫວຂອງພະນັກງານລັດຖະກອນຫັ້ນນະ. ອັນນີ້ພວກຂ້າພະເຈົ້າກໍໄດ້ສະເໜີຄືແນວນັ້ນ. ສ່ວນວ່ານິຕິກຳໃດທີ່ວ່າບໍ່ທັນສອດຄ່ອງ ຫຼືວ່າມີເນື້ອໃນທີ່ຂັດກັບກົດໝາຍຫັ້ນ ຖືວ່າພວກເຮົາກໍໄດ້ສະເໜີໃຫ້ພາກສ່ວນກ່ຽວຂ້ອງຫັ້ນ ຮີບຮ້ອນປັບປຸງໃຫ້ມັນຖືກຕາມກົດໝາຍ ເພື່ອວ່າບັນດານິຕິກຳໃຕ້ກົດໝາຍກໍໃຫ້ມັນສອດຄ່ອງກັບເບື້ອງກົດໝາຍທີ່ໄດ້ກຳນົດຫັ້ນ. ບັດນີ້ການກວດກາຂອງໄທເຮົານີ້ ທີ່ແມ່ນກວດກາປົກກະຕິ ຫຼືວ່າກວດກາຮອບດ້ານຫັ້ນ ເຊິ່ງໃນໄລຍະຜ່ານມານີ້ ໄທເຮົາກໍໄດ້ປະຕິບັດຕາມດຳລັດຂອງລັດຖະບານ ວ່າດ້ວຍການຕິດຕາມກວດກາບັນດາໂຄງການລົງທຶນຂອງລັດເລີ່ມແຕ່ຫົວທີ. ອັນນີ້ໄທເຮົາກໍໄດ້ຕິດຕາມ ແຕ່ລະປີໄທເຮົາກໍໄດ້ຂຶ້ນແຜນ ໝາຍຄວາມວ່າໂຄງການນີ້ນີ້ ມີອາຍຸຢູ່ 5 ປີ ໄທເຮົາກໍໄດ້ກວດກາ ຕິດຕາມກວດກາໄລຍະ 5 ປີຈົນສຳເລັດ. ໄລຍະທີໜຶ່ງນີ້ ໄທເຮົາກໍລົງໄປກວດກາໂລດວ່າໂຄງການນີ້ນີ້ ມີການປະມູນບໍ່ ຖືກຕ້ອງຫຼືບໍ່ ຄະນະກຳມະການປະມູນ ແລະ ບໍລິສັດທີ່ເຂົ້າມາຮັບຜິດຊອບນີ້ ປະຕິບັດຖືກຕາມເງື່ອນໄຂຫັ້ນຫຼືບໍ່. ອັນນີ້ຢູ່ໃນຮອບທີໜຶ່ງເນາະ ຢູ່ໃນຮອບທີໜຶ່ງທີ່ເຮົາດຳເນີນ ແລະ ໃນເວລາດຳເນີນການກວດກາຢູ່ໃນຮອບທີໜຶ່ງນີ້ ຕິດຕາມກວດການີ້ນະ ໄທເຮົາກໍໄດ້ສະເໜີຫາເຈົ້າຂອງໂຄງການ ສະເໜີຫາຜູ້ຮັບເໝົາ ຄວນໄດ້ປັບປຸງອັນໃດຕື່ມ ຄວນໄດ້ ສ້າງນິຕິກຳອັນໃດຕື່ມ ເພື່ອໃຫ້ມັນຖືກຕາມເງື່ອນໄຂຕ່າງໆຫັ້ນ ແລະ ໃນເວລາລົງກວດຮອບສອງນີ້ ໄທເຮົາກໍກວດຄືນອີກວ່າເພິ່ນໄດ້ແກ້ໄຂບໍ່ບັນຫາຕ່າງໆ ທີ່ທາງໜ່ວຍງານໄດ້ສະເໜີວ່າຄວນປັບປຸງບັນຫາໃດຕື່ມ. ກະຊັ້ນແຫຼະ ຈາກຜົນທີ່ການຕິດຕາມກວດກາບັນດາໂຄງການລົງທຶນຂອງລັດເລີ່ມແຕ່ຫົວທີນີ້ນະ ມັນເຮັດໃຫ້ ໜຶ່ງລະແມ່ນມັນບໍ່ມີໂຄງການນອກແຜນ, ອັນທີສອງລະແມ່ນການຊຳລະໂຄງການ ແຕ່ລະໜ້າວຽກແມ່ນໄປຕາມໜ້າວຽກທີ່ໄດ້ສຳເລັດຕົວຈິງເນາະ. ຄະນະຮັບຜິດຊອບກະທີ່ປະຈຳຢູ່ພາກສະໜາມຫັ້ນ ໜ້າວຽກແລ້ວ 10% ກໍແມ່ນຕີລາຄາ 10% ຊຳລະຕາມຫັ້ນ. ມັນບໍ່ຄືຜ່ານມາວ່າ 10% ແຕ່ໄປຕີລາຄາຮອດ 30% ຫັ້ນນະ ຊຳລະເກີນໜ້າວຽກ. ອັນນີ້ກໍເປັນຜົນອັນໜຶ່ງທີ່ວ່າໄທເຮົາໄດ້ຈັດຕັ້ງປະຕິບັດກວດກາເລີ່ມແຕ່ຫົວທີເນາະ. ບັນດາໂຄງການຕ່າງໆທີ່ເລີ່ມແຕ່ຫົວທີເລີຍ ແມ່ນພວກຂ້າພະເຈົ້າໄດ້ສົ່ງທີມງານລົງຕິດຕາມ ໂດຍສົມທົບກັບທ້ອງຖິ່ນຫັ້ນແຫຼະ ຕິດຕາມຢູ່ໃນຮອບໜຶ່ງຈົນຮອດຮອບສຸດທ້າຍພຸ້ນແຫຼະເນາະ ຈົນຮອດວ່າໂຄງການສຳເລັດ ໂຄງການສຳເລັດ. ສຳລັບການບຳລຸງສ້າງພະນັກງານກວດການີ້ ທີ່ຈິງແກ່ອົງການກວດກາແຫ່ງລັດ ພວກຂ້າພະເຈົ້າກໍໄດ້ພະຍາຍາມສົ່ງພະນັກງານໄປບຳລຸງທັງພາຍໃນ ແລະ ຕ່າງປະເທດ, ສ້າງໃຫ້ກາຍເປັນພະນັກງານກວດກາອາຊີບແທ້ໆ, ກາຍເປັນຜູ້ຊ່ຽວຊານແທ້ໆ. ເພື່ອເຮັດໃຫ້ການກວດກາຂອງໄທເຮົານີ້ມີຄວາມຊັດເຈນຂຶ້ນຕື່ມ, ການຕີລາຄາ, ການວິເຄາະວິໄຈບັນຫາຕ່າງໆ ໃຫ້ຖືກຕາມກົດໝາຍລະບຽບການກັບຄວາມເປັນຈິງຕື່ມ. ອັນນີ້ແມ່ນຈຸດເລັ່ງຂອງໄທເຮົາຢູ່ໃນແຕ່ລະປີ ກໍຄືຢູ່ໃນແຕ່ລະສະໄໝ ຖືວ່າກຳນົດຢູ່ໃນແຜນການ 5 ປີ ຄືແຜນການປະຈຳປີ. ສ່ວນວ່າການນຳໃຊ້ເຄື່ອງມືທັນສະໄໝເຂົ້າຊ່ວຍໃນການເຄື່ອນໄຫວວຽກງານກວດການີ້ ຂ້າພະເຈົ້າກໍເຫັນດີເອກະພາບກັບທາງສະມາຊິກສະພາໄດ້ມີຄຳເຫັນຊ່ວຍ. ທີ່ຈິງແທ້ໃນເວລາທີ່ເຮົາກວດກາ ຍົກຕົວຢ່າງ ການສ້າງເສັ້ນທາງແຫ່ງໜຶ່ງ ໃນເວລາກວດຄວາມກວ້າງຄວາມຍາວ ຫຼື ທີ່ເຮົາໄດ້ດຶງໄມ້ແມັດເອົາເດ້ ມັນບໍ່ທັນໄດ້ນຳໃຊ້ເຄື່ອງມືທັນສະໄໝ ມັນຕິດພັນກັບການສະໜອງງົບປະມານໃນການຈັດຊື້. ຂ້າພະເຈົ້າຍົກຕົວຢ່າງວ່າເສັ້ນທາງນີ້ກວ້າງ 7 ແມັດ ແຕ່ວ່າມັນໄດ້ແຕ່ 6 ແມັດ 90 ຍົກຕົວຢ່າງ ແຕ່ເຮົາກໍໄດ້ແທກໄປຈົນເບິດ ຈົນສຸດພຸ້ນແຫຼະ ເພື່ອຮັບປະກັນຄວາມຊັດເຈນຂໍ້ມູນໃນເວລາຄິດໄລ່ການກໍ່ສ້າງເສັ້ນທາງຕ່າງໆ. ອັນນີ້ມັນກໍມີຄວາມຈຳເປັນແທ້ໃນການນຳໃຊ້ເຄື່ອງມືທັນສະໄໝເຂົ້າຊ່ວຍໃນການກວດກາຂອງໄທເຮົາ ແລະ ເຮັດໃຫ້ໄລຍະເວລາຂອງການກວດການີ້ມັນກໍສັ້ນອີກ ແລ້ວບໍ່ໃຊ້ເວລາຍາວ ບໍ່ໃຊ້ເວລາຍາວ. ໂດຍລວມແລ້ວ ຂ້າພະເຈົ້າກໍຂໍອະທິບາຍຊີ້ແຈງບາງປະເດັນ ບາງຄຳເຫັນຂອງສະມາຊິກສະພາແຫ່ງຊາດ, ໂດຍສະເພາະລະແມ່ນຂໍຮັບເອົາບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາ ທີ່ໄດ້ປະກອບຄຳເຫັນຕໍ່ການເຄື່ອນໄຫວວຽກງານກວດກາໃນໄລຍະຜ່ານມາຫັ້ນ ແລະ ພ້ອມດຽວກັນນັ້ນ ພວກຂ້າພະເຈົ້າກໍຈະໄດ້ສືບຕໍ່ນຳເອົາຄຳຄິດຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາ ເພື່ອປັບປຸງທິດທາງໃນຕໍ່ໜ້າ, ໂດຍສະເພາະແມ່ນແຜນການ 5 ປີ 2026 ຫາ 2030 ແລະ ແຜນການປະຈຳປີ ເພື່ອເຮັດໃຫ້ວຽກງານ ກຳນົດວຽກງານໃຫ້ໄດ້ຕາມຈຸດສຸມ ແລະກະບາງເປົ້າໝາຍທີ່ທາງສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນ ເພື່ອເຮັດໃຫ້ເຮົາມີການຂຶ້ນແຜນໃນການຕິດຕາມ. ຍົກຕົວຢ່າງວ່າ ສະມາຊິກສະພາໄດ້ມີຄຳເຫັນກ່ຽວກັບການຫັກເງິນ 3000 ຫັ້ນ ຫຼືວ່າບັນຫາອື່ນໆ ນີ້ ພວກຂ້າພະເຈົ້າກໍໄດ້ເອົາເຂົ້າແຜນເພື່ອຕິດຕາມກວດກາວ່າການຄຸ້ມຄອງການນຳໃຊ້ເງິນດັ່ງກ່າວນີ້ແມ່ນຄຸ້ມຄອງ ແລະ ນຳໃຊ້ຄືແນວໃດຂອງພາກສ່ວນກ່ຽວຂ້ອງ. ອັນນີ້ກະຂໍຂອບໃຈທາງສະມາຊິກສະພາແຫ່ງຊາດໄດ້ຍົກບາງປະເດັນທີ່ສັງຄົມໄດ້ຍົກຂຶ້ນຫຼາຍ ເພື່ອຕິດຕາມກວດກາ ເພື່ອມີຂໍ້ຕອບໂຈດໃຫ້ບັນຫາສັງຄົມໄດ້ເຂົ້າໃຈວ່າເຫດຜົນໃນການຫັກເງິນດັ່ງກ່າວ ແລະ ນຳໃຊ້ເງິນດັ່ງກ່າວ ເພື່ອເຮັດໃຫ້ວຽກງານກວດກາ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງນີ້ ມີການເຄື່ອນໄຫວເຂັ້ມແຂງ ແລະ ແຂງແຮງກວ່າເກົ່າ. ເຊິ່ງທັງໝົດເຫຼົ່ານັ້ນ ໄທເຮົາກະຂໍຮັບເອົາທັງໝົດຫັ້ນແຫຼະ ເພື່ອເຮັດແນວໃດ ເພື່ອເຮັດໃຫ້ວຽກງານກວດກາຂອງໄທເຮົານີ້ ສາມາດຂັບເຄື່ອນໄປຕາມມະຕິສະພາແຫ່ງຊາດທີ່ຈະໄດ້ຮັບຮອງຫັ້ນ. ດັ່ງນັ້ນ ຖ້າວ່າໄທເຮົາມີຄວາມຕັດສິນໃຈສູງ ນຳໃຊ້ມາດຕະການເຂັ້ມງວດເດັດຂາດຕາມທີ່ກົດໝາຍໄດ້ກຳນົດຫັ້ນ, ພວກຂ້າພະເຈົ້າເຊື່ອໝັ້ນວ່າ ບັນຫາການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ນັບທັງບັນຫາປາກົດການຫຍໍ້ທໍ້ ແລະ ບັນຫາການຟຸມເຟືອຍ ກະຈະຫຼຸດໜ້ອຍຖອຍລົງ. ແຕ່ທັງໝົດນັ້ນ ຄືຂ້າພະເຈົ້າໄດ້ສະເໜີຫັ້ນ, ມັນກໍຍັງຂຶ້ນກັບຄວາມຕັດສິນໃຈສູງຂອງການນຳຂອງໄທເຮົາແຕ່ລະຂັ້ນຫັ້ນແຫຼະ ເພື່ອເຮັດໃຫ້ວຽກງານດັ່ງກ່າວຫັ້ນ ໄດ້ຂັບເຄື່ອນຕາມທີ່ກົດໝາຍໄດ້ກຳນົດ. ສຳລັບທິດທາງໃນຕໍ່ໜ້ານີ້, ອັນໜຶ່ງ ໄທເຮົາກໍຈະເລັ່ງໃສ່ເພີ່ມກໍ່ສ້າງບຸກຄະລາກອນກວດການີ້ແຫຼະເນາະ ໃຫ້ກາຍເປັນຜູ້ຊ່ຽວຊານ, ກາຍເປັນພະນັກງານກວດກາອາຊີບທີ່ມີຄວາມສາມາດຫຼາຍຂຶ້ນ ແລະ ກໍພ້ອມດຽວກັນນັ້ນ ຈະໄດ້ນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ, ທັນກັບສະພາບຕົວຈິງ ເພື່ອຮັບປະກັນໃຫ້ວຽກງານມີຄວາມເຂັ້ມແຂງ ແລະ ໃຫ້ສົມກັບຄຳຂວັນທີ່ໄທເຮົາໄດ້ກຳນົດຢູ່ໃນກອງປະຊຸມວຽກງານກວດກາທົ່ວປະເທດຫັ້ນ. ອັນໜຶ່ງເລີຍແມ່ນກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດ, ທັນເວລາ ແລະ ເປັນທຳ. ທັງໝົດເຫຼົ່ານັ້ນແມ່ນການຊີ້ແຈງ, ອະທິບາຍຕາມຄຳເຫັນເຈາະຈີ້ມຂອງສະມາຊິກສະພາແຫ່ງຊາດ. ມາຮອດນີ້ຂໍຈົບພຽງເທົ່ານີ້ເຈົ້າ.